ມີບໍ່? ມີເປີດສົມທົບບໍ່? ໂດຍ ແມ່ນແຫຼະ ພໍດີວ່າຖ້າໄປທອດຜ້າປ່າແລ້ວ ລຸງກໍຊິຖາມເອື້ອຍອາລົມດີຢູ່ວ່ານ້ອງຊາຍລາວ ອັນທາງອ້າຍຊ່າງແຫຼ້ເພິ່ນວ່າງບໍ່ຫັ້ນນະ ຖ້າເພິ່ນວ່າງກໍຢາກຕິດຕໍ່ເພິ່ນໄປເບິ່ງ ໄປເບິ່ງ ປະເມີນເບິ່ງເນາະ ປະເມີນເບິ່ງວ່າລາຄາມັນຊິຕົກຢູ່ເທົ່າໃດ ຄ່າສ້າງເນາະ ຄ່າສ້າງ ແລ້ວກໍຄ່າ ໂຄງຫຼັງຄາເນາະ ໂຄງຫຼັງຄານະ ບໍ່ບຸນ ຄືຈັ່ງຊີ້ນະ ລຸງບັດໄປເບິ່ງແລ້ວ ເຫຼັກເຮືອນນ້ອງນະ ພໍ່ນ້ອງຊື້ເກັບໂຮມໄວ້ນະ ມັນມີຢູ່ 35 ໂຕ ແຕ່ມັນຊິຕິດຢູ່ບັນຫາຄືໄຟຟ້ານີ້ແຫຼະ ດຽວນີ້ນະ ງານເຫຼັກບໍ່ມີໄຟຟ້າ ງານເຫຼັກມັນບໍ່ມີໄຟຟ້າ ຄັນວ່າເພິ່ນມີເຄື່ອງຈັກໄຟຟ້າ ໂຕປັ່ນເອົານະກະໂອເຄນະ ບໍ່ບຸນ ແບບວ່າເພິ່ນກະຊິ ແຕ່ມັນກະຊິລຳບາກຢູ່ດອກ ມັນກະຊິ ມູນລະຄ່າຄ່າສ້າງນີ້ມັນກະຕ້ອງເພີ່ມຂຶ້ນ ເພາະວ່າເພິ່ນຕ້ອງຊື້ນ້ຳມັນມາໃສ່ຈັກປັ່ນເນາະ ຫຼາຍຢ່າງຫຼາຍແນວແດ່ ຖ້າລາວບໍ່ທັນໄດ້ຊື້ໂຄງຮ່າງຫຼັງຄາເຫຼັກນີ້ ລຸງຊິເປັນໄມ້ເອົາວ່າ ແຕ່ວ່າທັງນີ້ທັງນັ້ນບັດ ມັນບັດມີເຫຼັກ ແຕ່ເຮົາຊື້ມາເພີ່ມກໍບໍ່ຫຼາຍປານໃດນະ ແມ່ນ ໂຕນີ້ກໍມີແຕ່ວ່າລຸງຊິໃຫ້ທາງອ້າຍຊ່າງເພິ່ນໄປ ປະເມີນເບິ່ງກ່ອນ ປະເມີນເບິ່ງກ່ອນວ່າ ເນາະພີ່ເນາະ ຕື່ນມາມື້ນີ້ກະອາກາດແຈ່ມໃສພີ່ນ້ອງເອີຍ ສຽງນົກສຽງສັດຮ້ອງແຊວໆຢູ່ເນາະພີ່ນ້ອງເນາະ ບັນຍາກາດຍາມເຊົ້າໆ ຢູ່ທີ່ບ້ານດົງເນາະພີ່ນ້ອງເນາະ ມື້ນີ້ກະເປັນມື້ສັນວັນດີພີ່ນ້ອງເອີຍ ຫຼືວ່າທາງທີມງານເຮົາຊິໄປຖວາຍຜ້າປ່າຢູ່ວັດພູກວາງເນາະພີ່ນ້ອງເນາະ ຢູ່ເມືອງເຊໂປນ ຢູ່ບ້ານດົງນີ້ແຫຼະພີ່ນ້ອງເອີຍ ໄດ້ນັດໄດ້ໝາຍກັນໄວ້ປະມານ 9 ໂມງເຊົ້າ ວ່າຊັ້ນວ່າ ພາກັນຕື່ນແຕ່ເຊົ້າ ອາບນ້ຳອາບໃນແຕ່ງໂຕແລ້ວເປັນທີ່ຮຽບຮ້ອຍພີ່ນ້ອງເນາະ ມີແຕ່ວ່າຊິເຮັດກັບເຂົ້າກັບນ້ຳສູ່ກັນກິນ ຮອດເວລາກະພາກັນຂັບເຄື່ອນແລ້ວພີ່ນ້ອງເອີຍເນາະ ໄປຢູ່ພຸ້ນແຫຼະ ໜ້າວັດພຸ້ນແຫຼະເນາະພີ່ນ້ອງເນາະ ປີນີ້ກະເປັນອີກປີໜຶ່ງພີ່ນ້ອງເອີຍ ຖືວ່າຍ້າຍມາຢູ່ເຮືອນຫຼັງໃໝ່ ກະຖືວ່າສ້າງບຸນສ້າງກຸສົນເນາະພີ່ນ້ອງເນາະ ໃຫ້ທາງທີມງານ ໃຫ້ທັງຄອບທັງຄົວ ທັງເຮືອນທັງຊານນີ້ແຫຼະເນາະພີ່ນ້ອງເນາະ ໃຫ້ຢູ່ດີມີແຮງ ແລ້ວກະເສີມສ້າງບາລະມີ ໝ່ອງພັກໝ່ອງເຊົາ ໝ່ອງເຮົາຢູ່ໃໝ່ນີ້ແຫຼະພີ່ນ້ອງເນາະ ກະລວມໃຈກັນ ທາງທີມງານເຮົາຊ່ອຍກັນຕັ້ງຕົ້ນຜ້າປ່າ ພໍດີວ່າບ່າວບຸນສາລະວັນມື້ເຊົ້ານີ້ເພິ່ນແລ່ນໄປຮັບນ້ອງໆ ເພິ່ນໄປສາມສາວ ນ້ອງແຕງຈິງ ນ້ອງລ້ຽງ ແລະກະນ້ອງໃຈດີ ມາຊ່ອຍກັນ ອາດຊິເປັນຄັ້ງແລກຂອງນ້ອງຊ້ຳບໍ່ຈັກພີ່ນ້ອງເນາະ ທີ່ແບບວ່າໄດ້ແຫ່ຜ້າປ່າ ຫຼືວ່າໄປທຳບຸນທຳກຸສົນນຳກັນເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ນີ້ກະຖືວ່າເປັນມື້ຈົບມື້ງາມເນາະພີ່ນ້ອງເນາະ. ກ່ອນອື່ນກ່ອນໃດກໍຕ້ອງກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ເຂົ້າມາຕິດຕາມ ແລະ ຮັບຊົມທີມງານສາຍບຸນເຮົາ ກໍຂຶ້ນມາຫຼາຍຄູ່ຫຼາຍຄົນພີ່ນ້ອງເອີຍ ຂຶ້ນມາຊົດມາຊ່ອຍກັນເນາະພີ່ນ້ອງເນາະ. ພໍດີວ່າຫຼັງຈາກໄປຖວາຍຜ້າປ່າແລ້ວ ລຸງຊິຕິດຕໍ່ອ້າຍຊ່າງແຫຼ້ ໄປເບິ່ງເຮືອນນ້ອງແຕງຈິງພີ່ນ້ອງ ເພາະວ່າທາງອ້າຍຮັກລຸງເພິ່ນໂທມາບອກໃຫ້ອ້າຍຊ່າງເພິ່ນໄປຕີລາຄາວ່າມູນລະຄ່າມັນຊິເທົ່າໃດ ຖ້າມັນບໍ່ສູງເກີນໄປ ຫຼືວ່າເພິ່ນພໍຊ່ອຍໄດ້ ເພິ່ນກະຊິຝາກເງິນມາສົມທົບຊ່ວຍເຫຼືອກັນ. ເພາະວ່າລຸງກະເປີດສົມທົບໄປແລ້ວມື້ວານນີ້ເນາະພີ່ນ້ອງເນາະ ເພາະວ່າລຸງມັນມີເງິນຢູ່ 4 ລ້ານກີບ ແລ້ວກະອ້າຍໃຫຍ່ໃຈດີ ທາງອ້າຍຮັກລຸງທີ່ເພິ່ນຊ່ອຍເຮືອນເຂົາສາວມອນສາວຄຳຫັ້ນແຫຼະພີ່ນ້ອງເນາະ ເພິ່ນກະຊົດຊ່ອຍມາຫຼາຍເຂດ ແລ້ວເພິ່ນເຫັນວ່າເຮືອນນ້ອງແຕງຈິງນີ້ມັນມີເສົາມີຫຍັງຮຽບຮ້ອຍແລ້ວ ເພິ່ນກະຢາກຊົດຊ່ອຍເລື່ອງຫຼັງຄາ ພວກໂຄງຮ່າງ ທີ່ເປັນຄ່າສົງຄ່າສ້າງ ຫຼືວ່າແນວໃດກໍຕາມແຕ່ ກໍໃຫ້ເພິ່ນໄປຕີລາຄາມາກ່ອນວ່າມັນຊິປະມານເທົ່າໃດ ແລ້ວກໍຊິໂທບອກອ້າຍເພິ່ນອີກເທື່ອໜຶ່ງເນາະ ເພາະວ່າເພິ່ນບອກໃຫ້ແຈ້ງເພິ່ນແດ່ວ່າຊັ້ນ. ເອົາ ແລ້ວກໍກາບຂອບຄຸນອ້າຍຫຼາຍໆ ທີ່ມີນ້ຳຈິດນ້ຳໃຈ ຢາກຊ່ອຍລູກຊ່ອຍຫຼານເນາະພີ່ນ້ອງເນາະ ຖືວ່າເພິ່ນກໍເປັນຄົນໜຶ່ງທີ່ເພິ່ນໄດ້ຊົດໄດ້ຊ່ອຍ ແລ້ວກໍບໍ່ໄດ້ອອກຊື່ສຽງນຽງນາມ ປຽບທຽບກໍຄືປິດທອງຫຼັງພະຫັ້ນແຫຼະພີ່ນ້ອງເນາະ. ໂດຍ ເອົາ ມີແຕ່ຊິເຂົ້າໄປຖາມລູກຫຼານ ຊິອັນວ່າໃຫ້ເພິ່ນຊ່ອຍປັກຕົ້ນຜ້າປ່າກ່ອນ. ບ່າວບຸນປັກແລ້ວບໍ່ເຈົ້າ? ຍັງຢູ່ ຍັງຄືກັນເນາະ. ໂດຍ ເອົາ ສະບາຍດີເດີ ບ່າວບຸນເດີ. ໂດຍ ສະບາຍດີ ສະບາຍດີ. ທາງທີມງານເຮົາກໍຕື່ນແຕ່ເຊົ້າແດ່ພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນເລີຍມື້ນີ້ກໍໄດ້. ທາງອັນວ່າບ່າວບຸນເພິ່ນກໍແລ່ນໄປຮັບນ້ອງໆແຕ່ເຊົ້າໆເນາະພີ່ເນາະ ກໍເລີຍອັນວ່ານ້ອງເພິ່ນກໍມາ ບໍ່ທັນໄດ້ກິນເຂົ້າເຊົ້າຊ້ຳ ບໍ່ຈັກນີ້ບໍ່? ໂດຍ ສະບາຍດີ. ໂດຍ ໂດຍ ເອົາ ກິນເຂົ້າເຊົ້າຍັງລູກຫຼ້າ? ຍັງ ຍັງ. ມາເຮືອນພໍ່ລຸງກໍບໍ່ໄດ້ມີຫຍັງໃດ ມີແຕ່ໄຂ່ຫັ້ນແຫຼະ. ໂດຍ ຫ້າແຕະ ໂອ້ ກິນຫຼາຍມື້ເຕີບໄດ໋ເນາະ. ເອົາຕົ້ມຢ່າງດຽວບໍ່ ຫຼືວ່າທອດນຳ? ມີນ້ຳມັນພ້ອມໄດ໋ນີ້. ໂອ້ ໂດຍ ໂດຍ ຂອບບຸນຂອບຄຸນຫຼາຍໆ ທາງບ່າວຊຽງ ທາງຜູ້ໃຫຍ່ໃຈດີເພິ່ນ ລາບຢູ່ລະອຸ່ນເອົາ. ໂດຍ ໂດຍ ມີແຕ່ວ່າອຸ່ນເອົາເທົ່ານັ້ນແຫຼະເນາະ. ໂດຍ ເອົາ ສາວ ລອງເບິ່ງ. ໂອ້ ຊິຄືຢູ່ບໍ່ລະ? ໃສ ແຕງກິງອຸ້ມແຫຼະ. ໜ້າມ້າແຮ່. ໂດຍ ເບິ່ງຫາ ແຮ່ມາເດີ ແຮ່ອອກມາເດີ. ໂອ້ ມັນຕ້ອງພ້ອນໄດ໋ເນາະ. ໂດຍ ສະບາຍດີເດີ ບ່າວຍາວເດີ. ຝາກທ້ອງນຳແດ່ເດີມື້ນີ້ເດີ. ທອດໄຂ່ລຸງ ທອດໄຂ່ກ່ອນ. ໂດຍ ເອົາທອດໄຂ່ນຳແດ່ ແລ້ວກໍອັນວ່າຕົ້ມໄຂ່ນຳ ແລ້ວກໍເອົາລາບມາອຸ່ນນຳເນາະ ສູ່ຫຼານໆກິນນີ້ແຫຼະ. ໂດຍ ພໍດີວ່າລຸງຍັງບໍ່ທັນໄດ້ປັກຕົ້ນຜ້າປ່າຊ້ຳ ພີ່ນ້ອງເອີຍ. ບໍ່ມີເງິນ. ມີທ່ອນ ມີທ່ອນ. ທັງນີ້ທັງນັ້ນກະ ມີທ່ອນ ແຕ່ວ່າ ອັນໂຕໜີບມັນນີ້ບໍ່ມີນະພີ່ນ້ອງ ໂຕໜີບມັນເບິດແຫຼະ ມີແຕ່ວ່າຊິເຮົາໜີບຊ້ອນເອົາເນາະ ບ່າວບຸນເນາະ ມັນບໍ່ມີຫັ້ນແຫຼະ ມີແຕ່ວ່າປັດໄຈກໍບໍ່ໄດ້ຫຼາຍດອກພີ່ນ້ອງເອີຍ. ທຳເທົ່າທີ່ເຮົາທຳໄດ້ ທຳເທົ່າທີ່ກຳລັງເຮົາເຮັດໄດ້ເນາະ ບ່າວບຸນເນາະ. ເຮັດບຸນຊ່ຳທີ່ເຮົາເຮັດໄດ້. ໂດຍ ເຮັດເກີນຂະໜາດກະ ລຳບາກຕົວເອງ ລຳບາກຕົວເອງ ເປັນທຸກ ເປັນບາບຄືເກົ່າອີກເດ້ ເປັນບາບຊ້ຳເນາະ ເພາະວ່າເຮົາເຮັດເກີນກຳລັງຕົວເອງ. ບາງຄົນນີ້ ໂອ້ຍ ບໍ່ໄດ້ມີຊິກິນ ແຕ່ວ່າຢາກໄດ້ໜ້າພີ່ນ້ອງ. ພໍກັບບ້ານມາແລ້ວ ໂອ້ຍ ເຂົ້າຊິກອກໝໍ້ກໍບໍ່ມີ ກໍບໍ່ໄຫວຄືກັນໃດ໋ ຕົວນັ້ນກໍໄດ້. ຄັນຊິເມືອບ້ານບັດລູກເມຍບໍ່ໄດ້ຫຍັງ. ໂດຍ ຍົກຕົວຢ່າງກໍເຮັດຫຍັງກໍຕາມແຕ່ ຄັນເຮັດແລ້ວມັນພໍດີພໍງາມນີ້ ມັນກໍໄປໄດ້ດີ. ມີນີ້ບໍ່? ມີເປີດສົມທົບບໍ່? ໂດຍ ແມ່ນແຫຼະ. ພໍດີວ່າຖ້າໄປທອດຜ້າປ່າແລ້ວ ລຸງກໍຊິຖາມເອື້ອຍອາລົມດີຢູ່ວ່າ ນ້ອງຊາຍລາວ ອັນທາງອ້າຍຊ່າງແຫຼ້ເພິ່ນວ່າງບໍ່ຫັ້ນນະ. ຖ້າເພິ່ນວ່າງກໍຢາກຕິດຕໍ່ເພິ່ນໄປເບິ່ງ ໄປເບິ່ງ ປະເມີນເບິ່ງເນາະ ປະເມີນເບິ່ງວ່າລາຄາມັນຊິຕົກຢູ່ເທົ່າໃດ. ຄ່າສ້າງເນາະ ຄ່າສ້າງ ແລ້ວກໍຄ່າ ໂຄງຫຼັງຄາເນາະ ໂຄງຫຼັງຄານະ ບ່າວບຸນ. ຄືຈັ່ງຊີ້ແຫຼະ ລຸງບັດໄປເບິ່ງແລ້ວ ເຫຼັກເຮືອນນ້ອງນະ ພໍ່ນ້ອງຊື້ເກັບໂຮມໄວ້ນະ ມັນມີຢູ່ 35 ໂຕ ແຕ່ມັນຊິຕິດຢູ່ບັນຫາຄືໄຟຟ້ານີ້ແຫຼະ ດຽວນີ້ນະ. ງານເຫຼັກບໍ່ມີໄຟຟ້າ ງານເຫຼັກມັນບໍ່ມີໄຟຟ້າ. ຄັນວ່າເພິ່ນມີເຄື່ອງຈັກໄຟຟ້າ ໂຕປັ່ນເອົານະ ກະໂອເຄນະ ບ່າວບຸນ ແບບວ່າເພິ່ນກະຊິ ແຕ່ມັນກະຊິລຳບາກຢູ່ດອກ. ມັນກະຊິ ມູນລະຄ່າຄ່າສ້າງນີ້ມັນກໍຕ້ອງເພີ່ມຂຶ້ນ ເພາະວ່າເພິ່ນຕ້ອງຊື້ນ້ຳມັນມາໃສ່ຈັກປັ່ນເນາະ ຫຼາຍຢ່າງຫຼາຍແນວແດ່. ຖ້າລາວບໍ່ທັນໄດ້ຊື້ໂຄງຮ່າງຫຼັງຄາເຫຼັກນີ້ ລຸງຊິເປັນໄມ້ເອົາວ່າ. ແຕ່ວ່າທັງນີ້ທັງນັ້ນບັດມັນບັດມີເຫຼັກ ແຕ່ເຮົາຊື້ມາເພີ່ມກໍບໍ່ຫຼາຍປານໃດນະ. ຕົວນີ້ກໍມີແຕ່ວ່າລຸງຊິໃຫ້ທາງອ້າຍຊ່າງເພິ່ນໄປ ປະເມີນເບິ່ງກ່ອນ ປະເມີນເບິ່ງກ່ອນວ່າເຮົາຊິໃຊ້ເຫຼັກຈັກເສັ້ນ ແລະ ມູນລະຄ່າມັນຊິເທົ່າໃດ ແລະກະຄ່າສ້າງເທົ່າໃດ. ທາງລຸງນະມີຢູ່ 4 ລ້ານຕອນນີ້ນະ ກະທາງອ້າຍໃຈດີເພິ່ນຢູ່ທາງຝັ່ງໄທເພິ່ນຝາກມາ ສົມທົບກັນ ຊ່ອຍກັນ ເພາະວ່າເພິ່ນກະເຫັນເສົາເຮືອນເສົາຊານນ້ອງຜຸພັງ ແລ້ວກະເພິ່ນເຫັນຄວາມຕັ້ງໃຈຂອງຄອບຄົວນ້ອງແຕງກິງ ຄືເພິ່ນໄດ້ເງິນໄດ້ທອງ ທາງທີມງານມອບມາໃຫ້ ເພິ່ນກໍໄປຊື້ບລັອກຊື້ອິດໄວ້ຫັ້ນນະ ບ່າວບຸນ. ແລະເພິ່ນກໍຢາກສະໜັບສະໜູນ ຢາກຕໍ່ຍອດໃຫ້ມັນມີໂຄງຮ່າງຫັ້ນນະ. ໂດຍ ແລະລຸງກໍເຫັນດີນຳພີ່ນ້ອງເອີຍ. ແຕ່ທາງອ້າຍຮັກອ້າຍທີ່ເພິ່ນໄດ້ຊ່ວຍເຫຼືອທາງລຸງມາຕະຫຼອດ ເພິ່ນກໍຕິດຕໍ່ມາວ່າໃຫ້ຊ່າງໄປປະເມີນເບິ່ງກ່ອນ ດຽວເພິ່ນຊິຝາກມາໃຫ້ວ່າຊັ້ນວ່າ. ໂດຍ ມັນຕ້ອງເຮັດຫຍັງກໍຕ້ອງກໍຄ່ອຍໄປ ໃຈເຢັນໆນະ ບ່າວບຸນເນາະ. ເງິນທອງຊຸມື້ນີ້ກໍຫາຍາກພີ່ນ້ອງເອີຍ ມັນກໍບໍ່ຄ່ອຍຊິຫາງ່າຍປານໃດເດ້ພີ່ນ້ອງເອີຍເນາະ. ຄື ມື້ຄືນນີ້ ຫຼານໆທຸບກະປຸກ ເພິ່ນບອກວ່າມີແນວເຊີໄພລຸງ ເພິ່ນເອົາເງິນໃຫ້ລຸງຄົນລະ 500,000. ໂອ້ ປ້າ ນ້ຳຈິດນ້ຳໃຈບໍ່ທຳມະດາ. 500,000 ພຸ້ນ. ໂດຍ ຂອບໃຈຫຼາຍໆເດີຫຼ້າເດີ. ໂດຍ ໄດ້ຜູ້ລະ 5 ລ້ານ ແບ່ງໃຫ້ຜູ້ລະ 500,000. ໄດ້ຜູ້ລະ 8 ລ້ານ. ໂອ້ ຜູ້ລະ 8 ລ້ານ. ຜູ້ລະ 8-9 ລ້ານພຸ້ນແຫຼະ. ໂດຍ ວ່າບໍ່ນ້ອຍໜ້າໄດ໋ ນ້ອງມີເງິນຫຼາຍກວ່າເຮົາໄດ໋ດຽວນີ້ນະ. ເນາະ ເຮີ້ຍ ງານບຸນມາແລງລ້ຽງ. ໂດຍ ຄືທາງນ້ອງແຕງກິງນີ້ກະ ນ້ອງເພິ່ນກະເກັບເງິນໄປຊື້ບລັອກຊື້ອິດ ກະຊິບໍ່ມີຫຼາຍສ່ຳທາງນ້ອງ ອັນນັ້ນ ຂອງປຸກນະ ກະໃສ່ກະປຸກໃໝ່ອີກ. ໂອ້ ໂຕມັນນ້ອຍມັນເຕັມແລ້ວ ຊື້ໂຕໃໝ່ມາໃສ່ ເອົາໂຕໃຫຍ່ມາໃສ່ອີກ. ໂດຍ ໂອ້ ມາແຕ່ໃສບໍ່ຫຼາຍນະ? ເອົາ ສະບາຍດີເດີ. ໂດຍ ມາແຕ່ໃສນະ? ເອົາ ລາວໄປຖ່າຍງານກັບນ້ອງພອນໄຊມາບໍ່ນະ? ໂອ້ ໂດຍ ນີ້ແຫຼະເພິ່ນວ່າ ພີ່ນ້ອງເອີຍ ຕື່ນເຊົ້າໄດ້ວຽກຫຼາຍ ຕື່ນສວຍໄດ້ວຽກໜ້ອຍ. 8 ໂມງແລ້ວ. ລາວໄປແຕ່ 6 ໂມງພຸ້ນ ບໍ່ຫຼາຍ ມື້ເຊົ້າກັບນ້ອງພອນໄຊ. ໂດຍ ເພິ່ນວ່າຊິໄປ ບັດນ້ອງໆ ບັດມາພີ້ ເພິ່ນຊວນກັນຕິເພິ່ນເນາະ. ໂດຍ ຟ້າວແລ່ນມາໄວປານຫຍັງ ຂ້ອຍເວົ້າຢູ່. ບໍ່ເຫັນບໍ່? ຂ້ອຍບີບແຕເຈົ້າບໍ່ເຫັນບໍ່? ບໍ່ເຫັນນະ. ໂອ້ຍ ໄປວ່າງເປົ່າ. ຂ້ອຍຄິດຢູ່ ໂອ້ຍ ຂ້ອຍຄິດວ່າຢູ່ ຂ້ອຍສົມນ້ຳໜ້າເດ້ ຂ້ອຍວ່າເພິ່ນບໍ່ຮູ້ຈັກວ່າຊັງວ່າ. ບ່າວບຸນສາລະວັນບີບແຕໃສ່ຢູ່ບໍ່ເຈົ້ານະ? ບີບແຕໃສ່ຢູ່. ຫັ້ນເພິ່ນບໍ່ຮູ້ເມື່ອເດ້ເນາະ ວ່າເພິ່ນຢ້ານໝູ່ໄປຍາດຄິວເພິ່ນນະ ເວົ້າງ່າຍໆນະ ແບບຢ້ານ ເອົາ ໄປເອົາຄິວໄປແລ້ວ. ໂອ້ ບໍ່ທັນ ບໍ່ບອກກັນເນາະ. ໂດຍ ຄິວບໍ່ທັນແລ້ວເຈົ້າ. ບໍ່ທັນແລ້ວ ບໍ່ທັນແລ້ວ. ໂດຍ ທາງຫຼານໆມາພີ້ ເບິດສຸຄົນ. ງາມບໍ່? ໂດຍ ລູກຫຼານເນາະພີ່ນ້ອງ ຫຼືວ່າຊາວໜຸ່ມ ທັງຜູ້ແຊບຜູ້ສາວຄົນລາວເຮົານີ້ ງານບຸນງານສິນນີ້ ສິ່ງແລກເລີຍນີ້ຕ້ອງໃສ່ສິ້ນ ເຂົ້າວັດເຂົ້າວາ. ແມ່ນ ເຄີຍເຂົ້າວັດຢູ່ບໍ່ລູກ? ຖາມອີ່ຫຼີ ອັນນີ້ຊິເປັນຄັ້ງແລກບໍ່? ຄັ້ງແລກຂອງຊຸມເຈົ້າ. ເປັນຄັ້ງແລກພີ່ນ້ອງເອີຍເນາະ ເປັນຄັ້ງແລກຂອງນ້ອງໆເພິ່ນ. ຕື່ນເຕັ້ນຢູ່ບໍ່ລະ? ຕື່ນເຕັ້ນຢູ່ບໍ່? ອັນນີ້ຄືຍັງບໍ່ທັນໄດ້ເຖິງເວລາແຫ່ເດ້ນີ້. ຄັນເຖິງເວລາແຫ່ແລ້ວນີ້ແຮ່ງ ໂດຍ ເອົາເນາະ. ອັນນີ້ນັ່ງເລີຍ. ຕຳແຈ່ວນຳເດີ ບໍ່ຍາວເດີ. ໂອ້ ບໍ່ຕຳກໍໄດ້ ເຮົາມີລາບຢູ່ ບໍ່ຕຳກໍໄດ້ເນາະ ບໍ່ຕຳກໍໄດ້. ໂອ້ ຮະ ຢູ່ພຸ້ນມັນມີມີດຢູ່ພຸ້ນ ຢູ່ອັນລຸງລ້າງເກັບໄວ້ຂ້າງໆພຸ້ນ ມີເຫຼັ້ມດຽວແຫຼະ. ຫິວເຂົ້າບໍ່ ຊຸມເຈົ້ານີ້ເນາະ? ຢູ່ວັດພຸ້ນນະ. ໂຕ ເວົ້າປານເພິ່ນຊິຍໍເຈົ້າ. ອໍ ເພິ່ນລົງທານຂອງຟຣີຫຼາຍແລ້ວມື້ນີ້. ແມ່ນບໍ່? ໂອ້ ເຈົ້າ ມີແລ້ວບໍ່? ມີໂຮງທານ ອຸ່ນເອົາ ອຸ່ນເອົາ ມີແຕ່ວ່າໄລ່ແດ່ມັ້ງ ບ່າວຍາວເອີຍ. ອັນວ່ານັ້ນນັ້ນ ອັນປົງໂນດໄຂ່ນະ ວ່າໄລ່ປົງໂນດ ມີແຕ່ວ່າອັນຕັ້ງໝໍ້ຂຶ້ນແລ້ວກໍອຸ່ນກັບເຂົ້າ ເພາະວ່າແຊ່ຕູ້ເຢັນໄວ້ພີ່ນ້ອງເອີຍ ເພາະວ່າມັນຫຼາຍ ແລ້ວກໍກິນບໍ່ເບິດ. ແມ່ນຫຍັງລູກລະ? ອໍ ໄກ່ນະເບາະ ໄກ່ເຮືອນຂ້າງໆ ໄກ່ເຮືອນຂ້າງໆນີ້ ຢູ່ໜ້າເຮືອນນີ້ກໍມີໄດ້ສອງໂຕໄດ໋ ເພິ່ນຟັກໄຂ່. ໃຫ້ລະເບິ່ງໄປວາງໂທລະສັບ ໄກ່ຍຸກ. ນັ້ນແຫຼະ ເວລາແມ່ໄກ່ອອກໄປມື້ໃດນະ ມັນຊິເຂົ້າເຮືອນເຮົານະພໍແຮງ. ເພາະສະນັ້ນເຮົາຕ້ອງຊື້ຜັກໂຫລະພາ ຫຼືວ່າຜັກອີ່ຫຍັງ ຜັກອີ່ຕູໄທບໍ່ເພິ່ນເອີ້ນ ຫຼືໃບກະເພົາຫັ້ນແຫຼະ ພີ່ນ້ອງເອີຍ ມາໃສ່ໃຫ້ມັນໜີ. ໂອ້ ມາພີ້ນີ້ຊຸມເຈົ້າບໍ່ຄ່ອຍປາກຄ່ອຍຕີງເນາະ ມາທາງນີ້ເນາະ. ບໍ່ຄ່ອຍເວົ້າຄ່ອຍຈາປານໃດເດ້ ເວົ້າງ່າຍເກັ່ງເດ້ນີ້ເດ້ ເກັ່ງ. ແມ່ນ ມາຢູ່ພີ້ລະເກັ່ງ. ມັນບໍ່ແມ່ນຖິ່ນເພິ່ນເດ້ ຖິ່ນເພິ່ນເດ້. ຄັນຖິ່ນເພິ່ນນີ້ເຫັນເຮົານີ້ ປາດໂທ້ ສ່ຳລັອກສ່ຽວ ລຸງ ລຸງ ແລ້ວເອີ້ນຂ້າມທາງມາ. ກໍດີແລ້ວ ແບບວ່າຮູ້ຈັກ ແບບວ່າໄປຢູ່ເຮືອນຜູ້ອື່ນແລ້ວ ແບບວ່າແບບຍັງຮູ້ຈັກເກງຢູ່ນະ ເວົ້າງ່າຍຊະ. ຈັກຄວາມຢູ່ ຮູ້ຈັກຄວາມເດ້ພີ່ນ້ອງເອີຍ ຮູ້ຈັກຄວາມເນາະ. ໂດຍ ແລະເປັນຄຸນລະສະຕີຕ້ອງແບບນີ້. ພໍ່ເຈົ້າວ່າແນວໃດນະລູກ? ອັນວ່າພໍ່ເຈົ້າວ່າອັນແນວໃດບໍ່ ເລື່ອງເຮືອນ ຫຼັງຄາເຮືອນ? ຍັງບໍ່ຮູ້. ຫຼານຍັງບໍ່ຮູ້ເນາະ. ໂອ້ ມີແຕ່ວ່າຊິພຸ້ນແຫຼະພີ່ນ້ອງເອີຍ ສວຍໆ ຄັນອ້າຍຊ່າງເພິ່ນວ່າງກໍຊິພາຊ່າງເພິ່ນໄປປະເມີນເບິ່ງວ່າມັນຊິຕົກຢູ່ເທົ່າໃດເນາະ. ດຽວມີແຕ່ວ່າໃຫ້ ຫຼານນິບເງິນໃສ່ຕົ້ນຜ້າປ່າກ່ອນພີ່ນ້ອງເນາະ ໄປເອົາປັດໄຈກ່ອນ. ບໍ່ຮູ້ມັນເຫຼືອເທົ່າໃດບຸນີ້ໃນກະເປົາ. ຄັນວ່າບໍ່ມີກໍຢືມແດ່ເດີ. ບໍ່ມີ ມີແຕ່ 50 ມີແຕ່ 50 ແບ່ງກັນ ແບ່ງກັນພັນໜຶ່ງ. ໂດຍ ໂດຍ ໃຊ້ຜູ້ລະ 500 ເດີລຸງ. ໄດ້ 500 ບາດໄດ້ລູກລະ 500 ກີບໄດ້. ເອົາ ພີ່ນ້ອງເອີຍ ລຸງກະຕໍ່ຍອດເທົ່າທີ່ເຮົາເຮັດໄດ້ພີ່ນ້ອງເນາະ. ເອົາ ລູກຫຼານ ນິບໃຫ້ລຸງແດ່ ໃສ່ຕົ້ນລະແສນເດີລູກເດີ. ຕົ້ນລະແສນພີ່ນ້ອງເອີຍ ຖືວ່າເຮົາກະທຳເທົ່າທີ່ເຮົາທຳໄດ້ແຫຼະ. ນິບ ເອົາສອດເຂົ້າໄປລູກຫຼານ ສອດເຂົ້າໄປ. ແລ້ວບໍ່ມີບໍ່ອັນນັ້ນ? ມັນບໍ່ມີເດ້. ແມ່ນ ຢູ່ຂອງກິນເຫຼືອບໍ່ໄດ້. ແມ່ນ ເຈົ້າບໍ່ນອກນ້ຳເຢັນເນາະ. ນອກແລ້ວ. ໂອເຄ ເອົາ ພີ່ນ້ອງເອີຍເນາະ ທາງທີມງານເຮົານີ້ ໂດຍສະເພາະທີມງານສາຍບຸນເພິ່ນ ໝູ່ນຳກັນກະຊິໄດ້ຫຼາຍເຕີບຢູ່ດອກພີ່ນ້ອງເອີຍ. ທັງຜູ້ໃຫຍ່ໃຈດີ ທັງບໍ່ ໂອ້ ແຊບ ແຊບຢູ່ເນາະ. ໂດຍ ເຫັນບໍ່ ເຫັນບໍ່ໄຂ່? ປອກ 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 ແຕະໜຶ່ງເລີຍບໍ່? ປອກເຮັດຫຍັງ? ໂອ້ ຢ່າໄປໃຊ້ຫຼານເດ້ ຫຼານເປັນແຂກເດ້ ຫຼານເປັນແຂກຢ່າໄປໃຊ້ເດ້. ບໍ່ໄດ້ ບໍ່ໄດ້ໃຊ້ເດ້ ເອົາໃຫ້ກິນເດ້. ບໍ່ ໃຊ້ຢູ່ ເຮົາກິນ ລອງເບິ່ງ. ອັນໃດ? ເພິ່ນໃສ່ເຂົ້າ. ບໍ່ໄດ້ຢາກ ໂອ້ ໜ້ານຽນໜ້າໃສນະ ປອມປອກໄຂ່ເດີ. ແມ່ນບໍ່ເອີຍ? ປອກໄຂ່ໃສ່ບາດແຮງ ເກີດມາຊາດ ສະເພາະໜ້າເຈົ້າຈັ່ງອັນນັ້ນເນາະ. ເພາະຊາດທີ່ແລ້ວຂ້ອຍບໍ່ໄດ້ເຮັດ ຂ້ອຍວ່າໜ້າຂ້ອຍມັນຄຸມແລ້ວ ຊາດນີ້ຂ້ອຍຕ້ອງເຮັດນະ. ເພື່ອຊາດໜ້າບໍ່? ເພື່ອຊາດໜ້າເດ້ ເພາະວ່າຊາດທີ່ແລ້ວຂ້ອຍບໍ່ໄດ້ເຮັດເດ້. ໂດຍ ສັນຫາແຕ່ແນວເວົ້າເນາະ ຢາກໃຫ້ໝູ່ປອກຊ່ອຍກໍບໍ່ວ່າ. ເອົ້າ ເອີຍ ມັນຄືເປັນອັນນີ້ເຮີ້ຍບັດນີ້ ນັ້ນ ຈະບອກດີໆແມ່ນະ ໜ້າເຈົ້າເກີດໜ້າເປັນຄຸມໄດ້ນີ້ ນີ້ມັນນຽນໆນີ້. ເຈົ້າຍັງບໍ່ໄດ້ຢູ່ບໍ່? ເຂົາກໍເຮັດບຸນກໍໄດ້ລຸງເອີຍ. ໂດຍ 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 ເອົາບຸນເອົາກຸສົນນຳກັນເນາະ. ບຸນໃຫຍ່ນຳກັນ. ໂດຍ ໄປບໍ່ໄດ້ມີບໍ່? ບໍ່ມີອັນນັ້ນເນາະ. ມີແຕ່ວ່ານິບໃສ່ນຳກັນຫັ້ນແຫຼະ ໃສ່ນຳກັນ ນິບໃສ່ນຳກັນ. ໂດຍ ໄປຕັດສິ້ນຕັດຢູ່ໃສລູກຫຼ້າ? ສີຂອງໃຈດີໃສ່ນີ້ງາມພີ່ນ້ອງເອີຍ ແລ້ວກໍເຂົ້າກັບເພິ່ນພໍດີເລີຍເນາະ. ໂອ້ ຮູ້ຈັກເລືອກສິ້ນເນາະ. ໃຜເລືອກໃຫ້ລູກ? ໃຫ້ເອົາກ່ອນແລ້ວ ໃຫ້ວ່າແມ່ເຖົ້າຊື້ສິ້ນໂຕນີ້ ແມ່ເຖົ້າຊື້ໃຫ້. ໂອ້ ແມ່ເຖົ້າຊື້ສິ້ນ ບອກວ່າແມ່ເຖົ້າ ແມ່ເຖົ້າເປັນຄົນຊື້ໃຫ້. ຊື້ໃຫ້ເນາະ. ນ້ອງເພິ່ນເວົ້າບໍ່ຄືຄົນອື່ນເນາະ. ໂດຍ ລາວເວົ້າລາວບໍ່ຄ່ອຍເກັ່ງປານໃດ ລະຍັງກຳລັງຫັດເວົ້າຢູ່. ໂດຍ ອັນນີ້ກໍຄື ແຕ່ກໍເກັ່ງຂຶ້ນແຫຼະ. ໂດຍ ຖືວ່າ ເອົາ ສະບາຍດີເດີເຈົ້າ. ເກັ່ງຂຶ້ນຫຼາຍເລີຍ. ໂດຍ ໄປຮຽນເພິ່ນບໍ່ໄດ້ສອນພາສາລາວບໍ່? ສອນ ແຕ່ວ່າເວົ້າງ່າຍວ່າຄື ຄັນວ່າເຮົາບໍ່ເຂົ້າໃຈ ແລ້ວເພິ່ນກໍສອນເປັນພາສາຊົນຊາດ. ໂດຍ ທີ່ຈິງເພິ່ນກໍເວົ້າພາສາກາງຫັ້ນແຫຼະ ແຕ່ວ່າເດັກນ້ອຍບາງຄົນບໍ່ເຂົ້າໃຈ. ຄູກໍຄູຊົນຊາດຢູ່ແລ້ວນະ ແບບວ່າຄູຊົນເຜົ່າຢູ່ແລ້ວ. ໂດຍ ຊົນເຜົ່າລາວເທິງຊີ້ເນາະ ເດັກນ້ອຍບໍ່ເຂົ້າໃຈ ເພິ່ນກໍຕ້ອງສອນເປັນພາສາລາວເທິງ. ພາສາລາວເທິງກັບພາສາລາວບໍ່ແມ່ນອັນດຽວກັນບໍ່ລຸງ? ບໍ່ໃດ໋. ບໍ່ແມ່ນອັນດຽວກັນບໍ່? ແມ່ນ ລາວເທິງກໍຄືເຜົ່າຕະຫຼີ ເຜົ່າມັງກອງ ເຜົ່າກະຕ່າງ ເຜົ່າ ມັນມີຫຼາຍເຜົ່າຢູ່ນະ. ໃນແຂວງສະຫວັນນະເຂດນີ້ມັນມີຢູ່ ຖ້າລຸງຈຳບໍ່ຜິດນີ້ ມີປະມານເຈັດເຖິງແປດເຜົ່ານະ. ໂດຍ ສະເພາະແຂວງເຮົາແຂວງດຽວນີ້ນະ. ສະເພາະນ້ອງລາວຈັ່ງວ່າບໍ່ແມ່ນອັນນັ້ນ ເຂົາຖາມມື້ວານນີ້. ນ້ອງນີ້ເປັນເຜົ່າຕະຫຼີ ເຜົ່າຕະຫຼີ ຊາວຕະຫຼີນີ້ນະ ຊາວເຜົ່າຕະຫຼີ. ຖ້າຂ້າມໄປຝັ່ງນັ້ນ ຝັ່ງພຸ້ນກໍເປັນເຜົ່າມັງກອງ. ໂດຍ ອັນນີ້ຊາວເຜົ່າຕະຫຼີນີ້ ຕັ້ງແຕ່ພຸ້ນແຫຼະພີ່ນ້ອງເອີຍ ໂຄ້ງຈຸດສຸມ ພະບັງ ຜາແດງ ພຸ້ນແຫຼະ ລະວິງລະເວີນພຸ້ນແຫຼະ ເລາະມາ. ຄັນທາງພະລານນີ້ເນຍ ກະຕ່າງທາງນັ້ນນະ ເຜົ່າກະຕ່າງ ມັນເປັນເຜົ່າກະຕ່າງ ເຜົ່າກະຕ່າງ ເຜົ່າກະຕ່າງ ມີກະຕ່າງ ມີຕະຫຼີ ມີມັງກອງ ມີຕະໂອ້ຍ ມີຫຼາຍຢ່າງ ເຜົ່າລາວລຸ່ມ ເຜົ່າຜູ້ໄທ ມັນມີຫຼາຍເຜົ່າ. ບໍ່ໄດ້ເດ້ ຕົວນັ້ນໃດ໋ ບໍ່ໄດ້ນະ ບໍ່ໄດ້. ຄືຊົນຊາດນີ້ແຫຼະ ບ້ານເຮົາເພິ່ນ ພາສາຕະກີ້ເພິ່ນເອີ້ນແບບນັ້ນ ແຕ່ວ່າ ໂອ້ ເຮົາຂຶ້ນມາທາງນີ້ນີ້ແບບບໍ່ເວົ້າບໍ່ໄດ້ ເວົ້າບໍ່ໄດ້ ເວົ້າບໍ່ໄດ້ ແບບວ່າເວົ້າແລ້ວເພິ່ນຊິຄຽດຊີ້ນະ. ມີແຕ່ວ່າເຮົາ ມີແຕ່ເວົ້າວ່າລາວເທິງ. ເຈົ້າຈຳໄວ້ເດີ ເຈົ້າຈຳໄວ້ ເຈົ້າຢ່າເວົ້າໃດ ໂດຍ. ເພາະວ່ານັ້ນ ໂອ້ ໂຕນີ້ບໍ່ໄດ້ແທ້ໆໃດ. ປາດໂທ້ ເວົ້າຜິດຕັບບັກໃຫຍ່ເດ້ນັ້ນນະ. ຮະ? ອໍ ບ່າວພັດໄຊລາວວ່າມີເຜົ່າຂ້ານຳບໍ່? ຂ້ອຍວ່າບໍ່ແມ່ນ. ໂດຍ ໂອ້ໂຕ ເພາະວ່າ ໂອ້ ຕຳມາໄລ່ພ້ອມບໍ່? ຕຳມາແລ້ວເນາະ. ເມຍຂ້ອຍກໍລາວເທິງ. ເມຍບ່າວໄລ່ນີ້ເຜົ່າກະຕ່າງ ເມຍບ່າວໄລ່ ແຖວບ້ານເມຍບ່າວໄລ່ກະຕ່າງ. ເຫັນບໍ່ ເວລາໄປກິນເຫຼົ້າແຍງຄົນ ຄືນ້ອງໆນີ້ຊິບໍ່ຮູ້ດອກ ນ້ອງໆນະ ເພິ່ນສະໄໝໃໝ່ເດ້. ໂດຍ ຄັນລຸ້ນປະຕູໄປຕູ້ນີ້ຕາຍເລີຍເດ້. ເວົ້າຄຳນີ້ອອກມາແລ້ວ ຕັບໂລດເດ້ ປິດຕັບບັກໃຫຍ່ໂລດແຫຼະ. ຢູ່ບໍ່ໄດ້ແລ້ວນີ້ເນາະ ຢູ່ບໍ່ໄດ້ແລ້ວ ຢູ່ຍາກແລ້ວ ເວົ້າງ່າຍຊະເນາະ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າເອົາພໍດີສົມມາພາຄວນເນາະ ມີແຕ່ວ່າລຸງກໍຂໍອະນຸຍາດຈົບຄລິບກ່ອນເດີຊັ້ນເດີ. ບຸນກະທຳທານແຫຼະ. ເອົາ ສະບາຍດີເດີ. ໂດຍ ກິນເຂົ້າກິນນ້ຳນຳກັນ. ເອົາ ອີ່ຫຼ້າ ສະບາຍດີປ້າລຸງແດ່ລູກ. ໂດຍ ມີແຕ່ວ່າລ້າງມືລ້າງອັນນີ້ ກິນເຂົ້າກິນນ້ຳເດີລູກເດີ. ເອົາ ເພິ່ນເຮັດກັບເຂົ້າກິນນຳກັນກ່ອນ ຈັ່ງໄປແຫ່ຜ້າປ່າ ພີ່ນ້ອງເອີຍເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ ພີ່ນ້ອງເນາະ. ຂອບຄຸນຂອບໃຈຫຼາຍໆ ຂໍຢູ່ດີມີແຮງເນາະ ພີ່ນ້ອງເນາະ ຢ່າເຈັບຢ່າຈົນເນາະ ພີ່ນ້ອງເນາະ. ລ່ຳໆລວຍໆ ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີ.